ແລ້ວຫຼັງຈາກນັ້ນເລືອກອັນນີ້ເນາະ ແລ້ວກົດເນັກ. ໂຕນີ້ຫັ້ນມັນຈະຕິກໃຫ້ແບບອອໂຕ້ເລີຍ ເພາະມັນມີຂໍ້ມູນຢູ່ໃນນີ້ແລ້ວເດ້ເນາະ. ແລ້ວກົດເນັກ ກົດເນັກ ແລ້ວຕິກໂຕທີສອງ ແລ້ວເນັກໄປ ແລ້ວກົດຟີນິດ ໂຄລສອອກ ເປີດເບິ່ງ. ໂອເຄ ຂໍ້ມູນມັນຈະເຂົ້າມາເລີຍເນາະ ເພາະພວກນ້ອງຈະບໍ່ໄດ້ພິມອີກ ເຫັນບໍ່? ແລ້ວຫຼັງຈາກນັ້ນມັນເປັນພາສາອັງກິດ ພວກນ້ອງຕ້ອງໄປຕື່ມເປັນພາສາລາວຢູ່ທີ່ວິວ ແລ້ວປ່ຽນນຳເບີ ກັອບປີ້ໃສ່ ລະຫັດປຶ້ມ ໃສ່ບ່ອນແຄັບຊັນ ແຕ່ວ່າຕ້ອງເຮັດໝົດເທື່ອລະອັນເດີ ເຮັດໃຫ້ໝົດເນາະ. ແລ້ວກົດທີ່ວິວເບິ່ງ ກົດເຢສ ເຫັນບໍ່? ມັນຈະເປັນຈັ່ງຊີ້. ອັນນີ້ມັນຂຶ້ນກັບກຳມະວິທີຂອງພວກນ້ອງວ່າຈະເລືອກແບບ ຮູບແບບໃດໃນການສ້າງຖານຂໍ້ມູນ ສ້າງຕາລາງ ສ້າງ